ສະບາຍດີ. ເອົາລະ ເອົາມາພົບກັນມື້ນີ້ ພິເສດ ພິເສດ ບໍ່ໄດ້ບອກ ບໍ່ໄດ້ກ່າວ ບໍ່ໄດ້ເຕືອນຜູ້ໃດ ແຕ່ວ່າມື້ນີ້ ໂອ້ໂຫ ອາກາດດີ ຕາເວັນກຳລັງຊິຕົກປະມານອີກຊົ່ວໂມງປາຍນີ້ລະ ຊົ່ວໂມງປາຍໜ້ອຍໜຶ່ງ ຫຼືວ່າບໍ່ຮອດຊ້ຳ. ຕອນນີ້ນີ້ 5 ໂມງ 47 ນາທີ ກະໃກ້ 6 ໂມງລະ ຢູ່ປະເທດລາວນະ. ອັນນີ້ຢູ່ອາເມລິກາ ເວລາເປັນຕອນຊິຄ່ຳລະ ຕາເວັນຍັງຢູ່ສູງຢູ່ ແຕ່ວ່າຕົກໄວ. ເອົາລະ ເຮົາມາພົບກັນມື້ນີ້ນີ້ກະ ຕຸຫຼໍ່ຢາກຂໍຝາກໃຫ້ຄົນລາວເຮົາ ບໍ່ວ່າຊົນເຜົ່າໃດນະ ພວກກາຊ້າງສາມຫົວທີ່ອອກຄລິບມາສ່ວນຫຼາຍຈະຖືກດ່າ. ທຸກຄົນໄປອ່ານຄອມເມັນ ໂອ້ໂຫ ຖືກດ່າ ຖືກດ່າໜັກ ເພາະວ່າຕົວະນ້ອງນຸ່ງລູກຫຼານ ຫຼືວ່າຄົນລາວເຮົາໄປຕາຍຫຼາຍຄົນລະ 50 ປີມານີ້. ແລະສ່ວນພວກທີ່ມາສະໜັບສະໜູນ ແມ່ນພວກທີ່ມາຫຼອກຕົ້ມພວກກາຊ້າງສາມຫົວ ຫຼືພວກທີ່ຂີ້ຄ້ານມັກງ່າຍ ຫຼືທຳຊົ່ວໜີຄະດີ ແຖມໂງ່ຖືກພວກລາວນອກໃຊ້ ສຸດທ້າຍໄປຕາຍຄືໝາ. ກໍເທົ່ານັ້ນ ເລື່ອງຂອງມັນງ່າຍໆ. ໂອເຄ ຂອບໃຈເດີທີ່ເຈົ້າມາເປັນຄົນແລກທີ່ເບິ່ງຂ້ອຍນະ. ອັນນີ້ແມ່ນຕຸຫຼໍ່. ເອົາ ເບິ່ງໄປ ຖ້າຜູ້ໃດມັກຄລິບຂອງຕຸຫຼໍ່ ແຊໄປເພື່ອໃຫ້ນ້ອງນຸ່ງລູກຫຼານ ພໍ່ແມ່ພີ່ນ້ອງ ຄົນຢູ່ປະເທດລາວ ໄດ້ຮູ້ໄດ້ເຫັນວ່າຍັງມີຊົນເຜົ່າຄືຕຸຫຼໍ່ນີ້ ມາອອກສຽງບອກກ່າວເຕືອນນະ. ເປັນຫຍັງຈຶ່ງວ່າຊີ້ ຕຸຫຼໍ່ຊິເວົ້າໃຫ້ຟັງ. ຂອບໃຈເຮີ້ຍ ສະຕີຟ. ອັນ ຕຸຫຼໍ່ນີ້ເປັນຄົນພາກສອງນະ ອີກເທື່ອໜຶ່ງນະ ຕຸຫຼໍ່ເປັນຄົນພາກສອງ. ອັນ ຕອນຕຸຫຼໍ່ເກີດຫັ້ນແມ່ນຊ່ວງໄລຍະຕອນມີສົງຄາມໜັກ ສົງຄາມລັບຫັ້ນ ແລ້ວຫຼັງຈາກຕຸຫຼໍ່ເກີດມາບໍ່ດົນ ກະມາຮູ້ ໂອເຄ ມາຮູ້ ສຳລັບລ່ອງແຈ້ງ ຊຳທອງ ຕຸຫຼໍ່ຮູ້ດີນະ ຄືຕຸຫຼໍ່ເຄີຍຂຽນລົງໄປ ເວົ້າລົງໄປຫຼາຍຢ່າງລະ ວ່າພໍ່ຂອງຕຸຫຼໍ່ກໍແມ່ນນາຍທະຫານຄົນໜຶ່ງ ທີ່ຖືກສົ່ງໄປຮຽນລຸ້ນທຳອິດ ຈຳນວນ 15 ຄົນທີ່ປະເທດໄທນະ ແລ້ວເລື່ອງລາວຕ່າງໆ ມັນບໍ່ຄືພວກທ່ານໄດ້ຍິນ ເລື່ອງລາວຕ່າງໆ ບັນຫາຕ່າງໆ ຂອງລາວສອງຝ່າຍ ບໍ່ຄືພວກທ່ານຄິດ ຫຼືວ່າໄດ້ຍິນຈາກປາກພວກກາຊ້າງສາມຫົວຢູ່ອາເມລິກາ ຫຼືວ່າຢູ່ຄານາດາ ຄືບັກສຸນທະລາຫົວລ້ານຫັ້ນ. ຕຸຫຼໍ່ໄດ້ແຊອອກແລ້ວ ໃຫ້ທຸກຄົນຮູ້ນະວ່າຍຸກນັ້ນ ຍຸກນັ້ນ ຕຸຫຼໍ່ກັບຄືນຍ້ອນຫຼັງໄປວ່າ ກ່ອນປະເທດລາວ ຫຼືວ່າພື້ນແຜ່ນດິນລາວນີ້ນະ ຍັງເປັນສາມອານາຈັກ ກໍຍ້ອນສາມອານາຈັກນັ້ນບໍ່ຖືກກັນ. ຄັນເມື່ອບໍ່ຖືກກັນແລ້ວ ເປັນແນວໃດ? ໄປຊັກຊວນໃຫ້ໄທ ໃຫ້ພະມ້າເຂົ້າມາຂ້າພີ່ນ້ອງຕົວເອງ, ຂ້າປະຊາຊົນຕົວເອງນະ. ທຸກຄົນທີ່ເປັນປະຊາຊົນຈື່ຄຳເວົ້າຂອງຕຸຫຼໍ່ໄວ້. ທຸກມື້ນີ້ຕຸຫຼໍ່ເຊື່ອໄດ້ວ່າ ຫຼາຍຄົນເຂົ້າໃຈຄຳວ່າປະຊາຊົນ ຫຼືວ່າເຮົາເປັນຄົນທຳມະດາຫັ້ນນະ ເຂົ້າໃຈບໍ່? ພວກເຈົ້າໆນາຍໆພວກນີ້ນີ້ ເຂົາໃຊ້ເຮົາ ເຂົາຫຼອກເຮົາໄປຕາຍເພື່ອເຂົາ. ຄັນຊັ້ນ ທຸກຄົນຈົ່ງມີສະຕິນະ. ຈາກຄຳວ່າຮັກເຊື້ອແພງຊາດ, ຈາກຄຳວ່າຮັກຊາດ, ຈາກຄຳວ່າເຮົານີ້ເປັນຄົນລາວດ້ວຍກັນ. ຄຳພວກນີ້ນີ້ນະ ແມ່ນຄຳທີ່ວ່າຊື້ໃຈເຈົ້າຊື່ໆ. ໂອເຄ ຄັນຊັ້ນກ່ອນເຮົາຊິເຮັດແມ່ນຫຍັງລົງໄປ ຈື່ໄວ້ ຍຸກນີ້ສະຕະວັດທີ 21 ຕ້ອງຫັດໃຫ້ຕົວເອງສະຫຼາດ. ຢ່າຖືກເຂົາຫຼອກໃຊ້. ຄຳວ່າຮັກຊາດ ປະຊາຊົນ ລຸກຂຶ້ນ ເພື່ອເອກະລາດ ເພື່ອສັນຕິພາບຕ່າງໆ ພວກນີ້ນີ້ ລ້ວນແລ້ວແມ່ນຄຳຍຸຍົງຫຼອກລວງກັນທັງນັ້ນ. ເມື່ອເຮົາຊ່ອຍເຂົາໄດ້ແລ້ວ ເຂົາໄດ້ດັບໄດ້ດີນີ້ ເຂົາເຫັນຫົວເຮົາບໍ່? ມັນບໍ່ຕ່າງຫຍັງ. ອັນນີ້ຕຸຫຼໍ່ຊິຍົກຕົວຢ່າງໃຫ້ຟັງ. ມັນບໍ່ຕ່າງຫຍັງກັບທີ່ເຮົາໄປນັບຖືພະເຈົ້າ. ເຮົານີ້ນັບຖືແທ້ນັບຖືວ່າ ແຕ່ພະເຈົ້າບໍ່ຮູ້ເຮົາ. ເຮົາຕ້ອງຮູ້ຕົວເຮົາ ເຂົ້າໃຈບໍ່? ເຮົາຕ້ອງເຂົ້າໃຈຕົວເຮົາ. ຖ້າເຮົາບໍ່ເຂົ້າໃຈຕົວເຮົາ ເຮົາບໍ່ຮູ້ຕົວເຮົາ ແລ້ວເຮົາຊິໄປນັບຖືພະເຈົ້າ ມັນບໍ່ຕ່າງຫຍັງກັບເຮົາໄປນັບຖືພວກເຈົ້າໆນາຍໆນີ້ລະນະ. ອັນນີ້ຕຸຫຼໍ່ເວົ້າທົ່ວໆໄປນະ. ບາດນີ້ເຮົາກັບຄືນມາເວົ້າເຖິງ ຫຼັງຈາກສາມອານາຈັກເປັນອັນນັ້ນໄປແລ້ວ ເປັນຫຍັງເຮົາຈຶ່ງເປັນຫົວເມືອງຂຶ້ນຂອງຕ່າງຊາດ? ເລີ່ມຈາກຕົວນັ້ນມາ. ແລ້ວແມ່ນໃຜ? ອານາຈັກຕົວໃດໃນສາມອານາຈັກ? ອານາຈັກຫຼວງພະບາງ, ອານາຈັກວຽງຈັນ ແລະ ອານາຈັກຈຳປາສັກ. ພວກນີ້ເຂົາເປັນອ້າຍນ້ອງກັນ. ໄປເອົາສະຫຍາມມາ, ສະຫຍາມມາກັບ ສະຫຍາມກັບພວກເຮົາເປັນພີ່ເປັນນ້ອງກັນແທ້ໆນີ້ນະ. ໂອເຄ ພວກເຈົ້າເຄີຍອ່ານປຶ້ມຂອງຂຸນໂບລິລົມແລ້ວບໍ່ລະ? ຂຸນໂບລິລົມ ຍ້ອນກັບຄືນໄປເມື່ອປີ 1200 ປາຍນະ. ຖ້າວ່າຄົນລາວເກີດຢູ່ໃນແຜ່ນດິນລາວ, ຮຽນພາສາລາວ, ຮູ້ພາສາລາວ ຄືຕຸຫຼໍ່ ຈະເປັນຊົນເຜົ່າໃດ ຖ້າວ່າບໍ່ຮູ້ນິທານຂອງຂຸນໂບລິລົມ, ປະຫວັດຂອງຂຸນໂບລິລົມ, ໝາຍຄວາມວ່າເຈົ້າບໍ່ເຂົ້າໃຈຄວາມເປັນລາວ, ຄວາມເປັນຄົນຢູ່ໃນພື້ນແຜ່ນດິນແມ່ເລີຍ. ເຂົ້າໃຈບໍ່? ແລ້ວຕໍ່ມາ ລະຈຶ່ງມາຮອດສາມອານາຈັກທີ່ຕຸຫຼໍ່ເວົ້ານີ້. ໂອເຄ ອັນນີ້ເວົ້າໂດຍຫຍໍ້ໆ. ພວກເຈົ້າຈະບໍ່ໄດ້ຍິນຈາກພວກກາຊ້າງສາມໝານີ້ເວົ້າດອກ. ເຊື່ອຕຸຫຼໍ່ນີ້ນະ. ເພາະວ່າເຫດການທີ່ເຂົາເສຍ ຫຼືວ່າເຂົາແພ້ປີ 1975 ນີ້ ມັນຂາຍຂີ້ໜ້າພໍ. ເຂົ້າໃຈບໍ່? ໂອເຄ ເຮົາກັບຄືນມາເວົ້າເຖິງທີ່ວ່າ ຫຼັງຈາກສະຫຍາມມາໃຫ້ລາວຫຼວງພະບາງກັບລາວວຽງຈັນຖືກກັນ ບໍ່ຖືກກັນຊະ ຍັງຂ້າກັນ ລວມໃສ່ຈຳປາສັກ. ຄັນຊັ້ນ ໄທຈຶ່ງລວບມາເປັນຫົວເມືອງຂຶ້ນ 114 ປີ. ແມ່ນຕົວະ ພວກເຈົ້າທີ່ວ່າອ່ານປຶ້ມປະຫວັດສາດນະ. ກ່ອນຊິມາເປັນແບບນີ້ກໍຍ້ອນເຮົາຊົ່ວ. ຄັນຊັ້ນ ພີ່ນ້ອງເຮົາ ຫຼືວ່າພີ່ນ້ອງລາວລຸ່ມ ໂອເຄ ຕອນນີ້ຊິມາເຈາະແບບນີ້ນີ້ ໂອ້ໂຫ ເຈັບໜັກນະ. ແລ້ວລວມໃສ່ຄຳວ່າ ສປປ ລາວ ພະລາຊະອານາຈັກລາວ ຄຳໃດສຸດທ້າຍອອກມາ ລາວ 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 ລາວນີ້ນະ ຕົ້ນຕໍແມ່ນລາວລຸ່ມນີ້ ໂອ້ ເຈັບ ບອກໃຫ້ຊື່ໆ ເຈັບ. ຄັນວ່າຊົນເຜົ່າຄືຕຸຫຼໍ່ມາເວົ້າເປັນພາສາລາວນີ້ນະ ພາສາປະເທດ ພາສາແມ່ນີ້ນະ ເຈັບໜາເຮີ້ຍ. ຄັນຊັ້ນພວກກາຊ້າງສາມໝາ ສູຂວດຂີ້ຫູສູຫັ້ນ ລະມາຟັງກູນະ. ສູຕ້ອງຮູ້ສະຖານະຂອງສູ ລວມໃສ່ກູນີ້ວ່າ ພວກເຮົາຫັ້ນນະ ມາອາເມລິກາ ມາຄານາດາ ມາຝຣັ່ງ ມາອອສຕາເລຍ ມາຕັດສັນຊາດ ເອົາສັນຊາດລາວຂອງຕົວເອງນັ້ນຖິ້ມໄປແລ້ວ ເຂົ້າໃຈບໍ່? ໃນໂຕຂອງເຮົາ ໃນໂຕຂອງເຮົາ ພໍພຽງມີເຊື້ອຊາດລາວໝົດເທົ່ານັ້ນ ເພາະວ່າເຮົາເກີດຢູ່ໃນແຜ່ນດິນລາວ. ດຽວນີ້ເຮົາເປັນສັນຊາດນັ້ນໆໄປແລ້ວ ເຂົ້າໃຈບໍ່? ແລ້ວພີ່ນ້ອງຮ່ວມຊາດຂອງເຮົາແມ່ນໃຜ? ແມ່ນບັກຢູ່ອາເມລິກາ ກໍຄືບັກດຳ ບັກຂາວ ບັກແມັກ ບັກຈີນ ບັກຫວຽດ ພວກນີ້ແມ່ນພີ່ນ້ອງຮ່ວມຊາດຂອງເຮົາ. ປະເທດລາວ 50 ຊົນເຜົ່າປັດຈຸບັນນີ້ ກໍຄືພີ່ນ້ອງຮ່ວມຊາດຂອງປະເທດລາວ, ຄົນທີ່ເກີດຢູ່ໃນແຜ່ນດິນລາວ, ຢູ່ໃນປະເທດລາວ, ເປັນສັນຊາດລາວນັ້ນ ເຂົາຈຶ່ງແມ່ນເພື່ອນຮ່ວມຊາດ. ເຂົ້າໃຈແລ້ວນະ? ເອົາ ກັບຄືນມາໃສ່ຕົວນີ້. ຕອນລາວເປັນຫົວເມືອງຂຶ້ນຂອງຝຣັ່ງ 114 ປີ, ຈາກນັ້ນມາ ຝຣັ່ງຈຶ່ງເຂົ້າມາ, ເຂົ້າມາຈຶ່ງຮູ້ໄດ້ວ່າມີດິນໄທ ດິນລາວ ລ່ອງນ້ຳຂອງຂຶ້ນມາ ແລະ ແລ້ວເມື່ອມາແລ້ວຈຶ່ງໄດ້ມາສຶກສາຮູ້ວ່າມີເຈົ້າຢູ່ຫຼວງພະບາງ. ທີນີ້ນີ້ ຈຶ່ງມາລວບ ເພາະວ່າມາໄດ້ຫວຽດນາມກ່ອນ ແລ້ວຫວຽດນາມກໍບອກເລື່ອງລາວຕ່າງໆ ແລ້ວຈຶ່ງວ່າ ໂອ້ ໂອເຄ ຄັນຊັ້ນ ຄັນວ່າດິນລາວເປັນອັນສ່ວນໜຶ່ງຫັ້ນ ເຮົາກໍຊິໄປເອົາເທົ່າທີ່ເອົາໄດ້. ແລ້ວຍຸກນັ້ນມີອັງກິດ ແລ້ວກະຝຣັ່ງ. ຄັນຊັ້ນອັງກິດຫັ້ນຟາດມາແຕ່ອິນເດຍ ມາພະມ້າ ມາໄທ ກໍຈະວ່າ ບັກຝຣັ່ງຟາດມາແຕ່ຫວຽດນາມ ກຳປູເຈຍ ແລ້ວກະມາລາວ. ຄັນຊັ້ນ ຄຳທີ່ເກີດເປັນອິນໂດຈີນ ຫຼືວ່າສາມຊາດອິນໂດຈີນ ນັ້ນລະນະ. ຕຸຫຼໍ່ເວົ້າຫຍໍ້ໆນະໃຫ້ຟັງ. ແລະ ແລ້ວຫຼັງຈາກມາແລ້ວ ຈຶ່ງມາສຶກສາຄົນລາວ ແຜ່ນດິນລາວ ຄົນເວົ້າພາສາລາວ. ຄັນຊັ້ນຄຳວ່າ ລາວໂອສ LAOS ມັນອອກມາຈາກໃສ? ມາຈາກຝຣັ່ງຖາມເຈົ້າຫຼວງພະບາງວ່າ ພວກເຈົ້າແມ່ນຄົນຫຍັງ? ວ່າຊັ້ນ. ໂອ້ ເຮົາແມ່ນລາວໂອ ເຮົາແມ່ນລາວໂອ. ອັນນີ້ແມ່ນສຳນຽງຫຼວງພະບາງ. ຄັນຊັ້ນ ຝຣັ່ງຈຶ່ງຂຽນຄຳວ່າ ລາວໂອສ ອອກມາ LAOS ເຂົ້າໃຈແລ້ວນະ? ຈາກນັ້ນ ຝຣັ່ງຈຶ່ງວ່າ ເພື່ອກູຄວບຄຸມໃນສາມຊາດອິນໂດຈີນ ກູຕ້ອງເອົາລູກເຕົ້າເຂົາຫັ້ນໄປເປັນທີ່ຕໍ່ລອງ. ຄັນຊັ້ນຈຶ່ງໃຊ້ຄຳວ່າໃຫ້ໄປຮຽນຢູ່ປະເທດຝຣັ່ງ. ເຂົ້າໃຈບໍ່? ຈາກນັ້ນ ເຂົາຈຶ່ງເວົ້າຫຍັງເຮັດຫຍັງໄດ້ ແລ້ວກົດຂີ່ຂູດຮີດໃຜ? ກົດຂີ່ຂູດຮີດພໍ່ແມ່ປະຊາຊົນຜູ້ຕາດຳໆ. ນັ້ນກໍຄືເຈົ້າກັບຕ່າງຊາດລວມຫົວກັນມາຂົ່ມພໍ່ແມ່ປະຊາຊົນ. ເຂົ້າໃຈບໍ່? ແລະ ແລ້ວຈຶ່ງມີພໍ່ກະດວກ ມີເຈົ້າຟ້າປາຈາຍ ມີນາຍຄູນີ້ ມີຜູ້ນັ້ນຂຶ້ນມາ ແມ່ນຕົວະ? ຕຸລາເວົ້າຜິດບໍ່ລະ? ແລະແລ້ວຕໍ່ມາ ຜູ້ຫຼັກຜູ້ໃຫຍ່ ລູກເຈົ້າລູກນາຍຕ່າງໆ ລວມໃສ່ເຈົ້າສຸພັນນະວົງ ເຈົ້າເພັດຊະລາດ ພວກນີ້ ເຂົາຈຶ່ງເກີດຂຶ້ນມາ. ຕໍ່ໂຕນັ້ນຫັ້ນກໍຄືລາວເປັນລາວ ແລະກະລາວອິດສະຫຼະ ແມ່ນຕົວະ. ປຶ້ມບັນທຶກຕ່າງໆ ຕຸລາຢາກໂຍນໃຫ້ທຸກຄົນຫັ້ນໄປອ່ານປຶ້ມຂອງອຸ່ນ ຕີນເຢັນນະ. ອຸ່ນຕີນເຢັນກໍຄືອຸ່ນ ຊະນະນິກອນ ແມ່ນນ້ອງ ຫຼື ຄອບຄົວຂອງຕະກູນຊະນະນິກອນ. ພວກເຈົ້າເຄີຍໄດ້ຍິນຜຸຍ ຊະນະນິກອນບໍ່ລະ? ງ່ອນ ຊະນະນິກອນບໍ່ລະ? ນີ້ ປຶ້ມຂອງເພິ່ນພິມ 1975 ອາດຊິພິມກ່ອນຫັ້ນຫຼາຍໆຫົວມາ ຕຸລາບໍ່ຮູ້ ແຕ່ທີ່ຮູ້ແນ່ນອນກໍຄືແນວນັ້ນ. ທີ່ຢູ່ປະເທດໄທ ຈົ່ງໄປຫາປຶ້ມຫົວນີ້ໄດ້ ແຕ່ຢູ່ປະເທດລາວ ຕຸລາບໍ່ຮູ້ ແຕ່ທີ່ຕຸລາຮູ້ຂໍ້ມູນໂຕນີ້ ແມ່ນໄດ້ອ່ານໜ້ອຍໜຶ່ງເປັນພາສາໄທ ແລະ ໄດ້ມາອ່ານຢູ່ໃນປຶ້ມຂອງທ່ານ ໂມທະນາ ວິໄລສິດ ທີ່ທ່ານໄດ້ເອົາມາໃສ່ນີ້ ໃນປຶ້ມທີ່ວ່າຮາກສຸພານຸວົງກັບຊາດມາເກີດ. ໂອເຄ ແລ້ວເລື່ອງລາວທັງຫຼາຍ ຕົວລະຄອນທັງຫຼາຍ ຫຼືວ່າປະຫວັດສາດລາວທີ່ສົມບູນຢູ່ຫັ້ນ ຢູ່ໃນປຶ້ມຮາກສຸພານຸວົງກັບຊາດມາເກີດ. ເຈ້ ປຶ້ມຫົວນີ້ນີ້ໄດ້ເອົາມາຂາຍ ມາໂຄສະນາຢູ່ເອເຊຍເສລີ ເຊິ່ງແມ່ນພີ່ນ້ອງມົ້ງຜູ້ທີ່ຊື່ນາງຫຍັງນະ ໃຫ້ຈັກໜ່ອຍໃຫ້ຕຸລາຈື່ກ່ອນເດີ. ຜູ້ນີ້ເອົາມາປະກາດ ຕຸລາເຄີຍແຊໃຫ້ທຸກຄົນລະ. ແລະແລ້ວຫັ້ນ ບັດນີ້ເຮົາຍ້ອນກັບຄືນມາໃສ່ໂຕນີ້ວ່າ ຫຼັງຈາກຝຣັ່ງກັບສະຫຍາມແບ່ງເຂດດິນແດນກັນ ຕົກລົງກັນໝົດແລ້ວ ຕອນນີ້ນີ້ ລາວຝັ່ງຊ້າຍເປັນອີສານໄປ, ລາວຝັ່ງຂວາເປັນລາວຄືປັດຈຸບັນນີ້. ແຕ່ຍຸກນັ້ນ ສະໄໝນັ້ນ ຕາມປະຫວັດສາດໄດ້ລະບຸໄວ້ ຝຣັ່ງກັບພວກເຈົ້ານາຍ ພວກທີ່ມັກຝຣັ່ງ ຈຶ່ງຖະຫຼົ່ມກັບພວກ ລປລ ກັບພວກກັນລາວອິດສະຫຼະ ແລະເຮັດໄປເຮັດມາ ເຮັດໄປເຮັດມາ ພວກເຈົ້າຮູ້ບໍ່ວ່າ ຄົນໃນຕົວເມືອງ ຄືຫຼວງພະບາງ, ວຽງຈັນ, ສະຫວັນນະເຂດ ໂອ້ ຕົວເມືອງໃຫຍ່ໆ ທີ່ຢູ່ໃກ້ກັບນ້ຳຂອງ ພາກັນໂຕນໄປເມືອງໄທເກືອບໝົດ. ມີຕອນໜຶ່ງຫັ້ນເວົ້າເຖິງວ່າ ວຽງຈັນເກືອບເປັນເມືອງຮ້າງ ເພາະບໍ່ມີຄົນຢູ່ ເຖິງຂະໜາດນັ້ນ. ຄັນເຮົາຍ້ອນກັບຄືນປະຫວັດສາດຫັ້ນນະ ຄົນທີ່ເປັນລາວລຸ່ມນະ ທີ່ວ່າພວກມ້ຽວ ພວກຢ້າວ ພວກລາວເທິງ ພວກຂ້າ ພວກນີ້ ພວກນັ້ນ ສູບໍ່ແມ່ນເຈົ້າຂອງປະເທດຫັ້ນນະ. ຄັນກູບັກຕູ້ລໍ້ເວົ້າລະ ມັນເຈັບຫຼາຍ ຄັນວ່າຜູ້ໃດເປັນລາວລຸ່ມຫັ້ນນະ. ແຕ່ວ່າຢ່າໝົດກຳລັງໃຈ ຈື່ໄວ້ອັນນີ້ ຄືອາຈານອັນສຸຈິດຢູ່ອັນເມືອງໄທເພິ່ນເວົ້າ ພວກເຮົາແມ່ນຫຼາຍພໍ່ພັນແມ່ ຕົວຈິງໆ ເລືອດລາວ ຄົນລາວບໍ່ມີ. ເຮົາແມ່ນປະສົມພັນຫຼາຍພໍ່ພັນແມ່. ໂອເຄ ຄັນຊັ້ນ ບັກຄົນລາວແທ້ໆ ມັນບໍ່ມີແລ້ວທຸກມື້ນີ້ນະ ປະສົມພັນໝົດແລ້ວ. ໂອເຄ ອັນຄຳວ່າເຊື້ອຊາດ ສັນຊາດ ຄຳວ່າຮັກແຜ່ນດິນ ແມ່ນພວກຝຣັ່ງເອົາມາຍົວະໃຫ້ຄົນໂງ່ຂ້າກັນ. ເຂົາເອີ້ນວ່າການເມືອງ ເຂົ້າໃຈບໍ່? ຄັນຊັ້ນນ້ອງນຸ່ງລູກຫຼານທີ່ວ່າມາຕິດຕາມພວກກາຊ້າງສາມຫົວນີ້ນະ ບອກໃຫ້ຊື່ໆເລີຍ ພວກກາຊ້າງສາມຫົວນີ້ນັບໄດ້ຫົວ ນັບໄດ້ຄົນເລີຍນະ. ຄັນພວກເຈົ້າເວົ້ານະ ຂ້ອຍຮູ້ເກືອບໝົດທຸກບັກ ທີ່ສຳຄັນສຳຄັນເດີ. ມັນບໍ່ແມ່ນຄືອັນບັກລຳທອງກັບບັກກໍກີ້ຫາກັບໂຜອອກມານີ້ ມາວ່າ ໂອ້ ຄັນວ່າກູໃສ່ເສື້ອກາຊ້າງສາມຫົວນີ້ ສປປ ລາວຢ້ານວ່າຊັ້ນ. ຫ່າແດກໝາຊິແມ່ມຶງ ບໍ່ມີໃຜຢ້ານໜ້າມຶງດອກ ແຕ່ມຶງຢ້ານເຂົາ. ອັນນີ້ເປັນຄວາມຈິງ. ໂອເຄ ເອົາ ກັບຄືນມາສູ່ຕົວນີ້ວ່າ ເມື່ອພວກເຊື້ອເຈົ້າກັບຝຣັ່ງເຮັດກັນແນວນັ້ນແລ້ວ ກໍມີແຜນຫຼາຍຢ່າງດອກ ຕຸຫຼໍ່ຊິບໍ່ເວົ້າເຖິງ ມັນຍາວ. ໂອເຄ ແລ້ວຫັ້ນ ຍີ່ປຸ່ນເຂົ້າມາ ມາຍຶດ ແມ່ນບໍ່? ບັດນີ້ອາເມລິກາຍິງປະມານູໂປ້ງໃສ່ປະເທດຍີ່ປຸ່ນ ຍີ່ປຸ່ນແພ້ສົງຄາມ. ຕອນຍີ່ປຸ່ນມານີ້ ພວກຝຣັ່ງນີ້ແຕກໜີກັນເຂົ້າປ່າ ໄປໄທ ໄປນີ້ໄປນັ້ນໝົດລະ ເພາະເສຍໄຊໃຫ້ຝຣັ່ງ. ຝຣັ່ງກໍມາບອກໃຫ້ເຈົ້າຊີວິດວ່າ ຄັນຊັ້ນປະກາດເອກະລາດ ເພາະວ່າເຈົ້າຊີວິດນີ້ເປັນຫຸ່ນຊື່ໆເດ້. ເຂົາລ້ຽງຄືໝາໂຕໜຶ່ງຫັ້ນນະ ເຂົ້າໃຈບໍ່? ແຄ່ເທົ່ານັ້ນ ເລື່ອງຂອງມັນຫັ້ນນະ. ຄົນລາວຍຸກນັ້ນນີ້ ໃຜບໍ່ຮູ້ ໂອ້ ພາກັນໄປຄານໄປນົບໄປໄຫວ້ ປານແມ່ນພະເຈົ້າ. ມັນບໍ່ແມ່ນ. ມັນບໍ່ຄືຍຸກຂຸນບຸນລົມແລ້ວ. ໂອເຄ ແລ້ວທຸກມື້ນີ້ພວກກາຊ້າງສາມໝານີ້ ຄັນວ່າເຂົາໄດ້ປົກຄອງ ເຂົາຍັງຊິເອົາອັນເຈົ້າສິລິວົງສະຫວ່າງນີ້ໄປໃຫ້ເຮົາ ອັນໄປຄານໆ ແລະນົບໄຫວ້ຫັ້ນນະ. ເບິ່ງໜ້າກໍເບິ່ງບໍ່ໄດ້. ໂອ້ຍ ຫ່າແດກມຶງ ມຶງບໍ່ແມ່ນຕົກມາຈາກຟ້າ ມຶງກໍເກີດມາຈາກທ້ອງແມ່ຄືກັນຫວານະ. ແລ້ວກູຊິໄປຄານໄປນົບໄປໄຫວ້ມຶງເຮັດຫຍັງຫວາ? ຮະ ທຸກມື້ນີ້ຕຸຫຼໍ່ດ່າອັນເຈົ້າສິລິວົງສະຫວ່າງຄືໝາໂຕໜຶ່ງຊື່ໆນະ. ກາຊ້າງສາມໝາ ມີໃຜມາຕໍແຫຼນຳຕຸຫຼໍ່ໄດ້? ຮະ ຮະ ບັກກໍກີ້ ຄືມຶງຫັ້ນນະ ມຶງຄືບໍ່ໄປກາບໄຫວ້ລະ? ຮະ ເຈົ້າຊີວິດຂອງສູຫັ້ນນະ. ເທົ່າ ຫຼັງຈາກທີ່ຕຸຫຼໍ່ມານີ້ນີ້ ໂອ້ໂຫ ພວກມັນມີສາມເຈົ້າ ໄປເອົາບັກຝຣັ່ງ ເຈົ້າສະຫວາດ ແລ້ວກະເຈົ້າສິລິວົງສະຫວ່າງ ທີ່ເປັນລູກຂອງອົງມົງກຸດ ຫຼານຂອງເຈົ້າສີສະຫວ່າງວັດທະນາຫັ້ນນະ. ຫ່າແດກສູເອີຍ. ເອົາ ກັບຄືນມາຕົວນີ້ ແລ້ວຫຼັງຈາກນັ້ນນີ້ ພວກເພິ່ນກະ ເມື່ອເຫັນວ່າ ໂອ້ ເຮົານີ້ເປັນຫົວເມືອງຂຶ້ນຂອງສະຫຍາມ 114 ປີ ເປັນຫົວເມືອງຂຶ້ນຂອງຝຣັ່ງນີ້ 60 ກວ່າປີ. ຄັນຊັ້ນ ເຮົາຊິບໍ່ເປັນລະ ບໍ່ມີໃຜປົກຄອງເຮົາໄດ້. ຄັນຊັ້ນ ພວກລາວອິດສະຫຼະ ພວກລາວເປັນລາວຫັ້ນ ຈຶ່ງມາປຶກສາໃຫ້ເຈົ້າເພັດຊະລາດວ່າ ເຮົາເຮັດສຸດຄວາມສາມາດແລ້ວ ແຕ່ວ່າພັນທະມິດບໍ່ຍອມຮັບເຮົາ ມີແຕ່ພະອົງ ເຊິ່ງເປັນມະຫາອຸປະລາດ ເທົ່າທຽບກັບນາຍົກປັດຈຸບັນນີ້ ກໍຈະວ່າເພິ່ນມາປະຈຳຢູ່ວຽງຈັນ ແລ້ວເພິ່ນຫັ້ນຈຶ່ງວ່າ ຄັນວ່າເພິ່ນບໍ່ປົກປ້ອງເຮົາບໍ່ໄດ້ແລ້ວ ຄັນຊັ້ນເຮົາຕ້ອງປົກປ້ອງເຮົານະ. ຕອນນັ້ນຫັ້ນ ຝຣັ່ງເອົາຄົນຫວຽດນາມຫັ້ນມາຫຼາຍ ມາຫຼາຍ. ພວກເຈົ້າໄປອ່ານ ຢູ່ໃນອັນປຶ້ມຕຳລັບຕຳລາ ຫຼືວ່າປຶ້ມປະຫວັດສາດນີ້ ຊິມີຕອນວ່າເປັນຫຍັງຈຶ່ງມີອັນຄົນຫວຽດມາເຮັດ. ຄັນຄົນລາວເຮັດ ຝຣັ່ງບໍ່ຈ່າຍ, ແຕ່ວ່າຄົນຕ່າງຊາດເຂົ້າມາ ທີ່ຝຣັ່ງເອົາມາຈາກຫວຽດນາມມານີ້ ໝາຍຄວາມວ່າ ໜຶ່ງ ເຂົາເກັ່ງກວ່າເຮົາອີກ, ເຂົາຂະຫຍັນກວ່າເຮົາອີກ. ໂອເຄ ແລ້ວຝຣັ່ງກໍເອົາເຂົາ. ຄັນເວົ້າຕົວນີ້ ຕຸຫຼໍຊິຍົກຕົວຢ່າງຕົວໜຶ່ງ. ເປັນຫຍັງປະເທດອາເມລິການີ້ຈຶ່ງເອົາຄົນຈີນມາເຮັດຖະໜົນລົດໄຟໃຫ້, ລາງລົດໄຟໃຫ້ປະເທດອາເມລິກາ? ເພາະປະເທດອາເມລິກາຮູ້ວ່າຄົນຈີນສາມາດເຮັດກຳແພງຈີນໄດ້. ເຂົາສູ້ທົນຂະໜາດໃດ ເຂົ້າໃຈບໍ່? ບໍ່ຕ່າງຫຍັງກັບຝຣັ່ງເອົາຫວຽດນາມ. ໂອເຄ ກໍເບິ່ງກັນທຸກມື້ນີ້ເດ້. ຄົນລາວເຮົາ ຄັນວ່າຊິໄປປຽບໃສ່ເຂົາຫັ້ນນະ ມັນດີແລ້ວ ສປປ ລາວມາຍຸກນີ້ຫັ້ນນະ. ຄັນວ່າ ສປປ ລາວບໍ່ມາຍຸກນີ້ນະ ບໍ່ມາເຖິງຂະໜາດນີ້ ເຮັດໄດ້ຂະໜາດນີ້ ຕຸຫຼໍບອກໃຫ້ເລີຍ ຍົກໂປ້ໃຫ້. ໂອເຄ ແຕ່ຄັນວ່າແມ່ນພວກກາຊັກສາມໝາ ໂອ້ຍ ຄືດຽວນີ້ນີ້ນະ ພວກກາຊັກສາມໝານີ້ນະ ບໍ່ວ່າບັກໃຫຍ່ບັກນ້ອຍ ບັກເຕ້ຍບັກຜອມ ພວກນີ້ບໍ່ມີໃຜໄປຫຼິ້ນນຳເຂົາ. ເຂົ້າໃຈບໍ່ທີ່ຕຸຫຼໍເວົ້ານີ້? ພວກນີ້ບໍ່ມີໃຜໄປຫຼິ້ນນຳເຂົາ. ຊິເອົາໃຜໄປໄດ້ໄປຫຼິ້ນນຳເຂົາ? ບໍ່ມີ. ເຂົ້າໃຈບໍ່? ຄັນໄປຫຼິ້ນຢູ່ເທິງໂຕະນານາຊາດ ເຈົ້າບໍ່ມີໃຜຫຼິ້ນ. ຄັນວ່າຊິມາເຫົ່າໃຫ້ຍົນຕົກນີ້ ຍົນບໍ່ຕົກຈັກເທື່ອ. ໂອເຄ ເອົາ ຍ້ອນກັບຄືນໄປຕົວນີ້ວ່າ ເມື່ອລາວອິດສະຫຼະມາສະເໜີໃຫ້ພະອົງແລ້ວ ບາດນີ້ພະອົງຈຶ່ງວ່າ ເອົາ ຄັນເອົາແນວນັ້ນກໍເອົານະ ເພາະວ່າປັດຈຸບັນນີ້ຍີ່ປຸ່ນກໍກັບແລ້ວ ພວກຝຣັ່ງຫັ້ນ ເຂົາປົກປ້ອງເຮົາບໍ່ໄດ້ຕາມທີ່ຕົກລົງກັນໄວ້ແລ້ວ. ເອົ້າ ຄັນຊັ້ນ ເຮົາຊິຂຽນໜັງສືໄປໃຫ້ສີ່ແຂວງພາກໃຕ້ ຖ້າວ່າສີ່ແຂວງພາກໃຕ້ວ່າຕົກລົງ ເຮົາປະກາດເອກະລາດ ເຮົາຊິເປັນຂອງເຮົາເອງນີ້ ແມ່ນ ເມື່ອໄດ້ຄຳຕອບແລ້ວ ເຮົາຊິບອກຫັ້ນນະ. ຕອນຍັງບໍ່ທັນໄດ້ອັນນີ້ ຝຣັ່ງເຂົ້າມາປັບ ຝຣັ່ງກໍມາຕໍ່ລອງກັບເຈົ້າເພັດຊະລາດ ແລ້ວໃນຕອນເວລານັ້ນ ແມ່ນໃຜຢູ່ຫັ້ນນຳພະອົງ? ແມ່ນປູ່ຂອງຂ້າພະເຈົ້ານາ ແມ່ນປູ່ຂອງໝູ່ຂ້າພະເຈົ້ານີ້ ທີ່ຮຽນໜັງສືນຳກັນ ຈາກປະຖົມສຶກສາຈົນມາຮອດອຸດົມນະ ອຸດົມວຽງຈັນ. ດຽວນີ້ຕຸຫຼໍບໍ່ຈື່ ບໍ່ຮູ້ແລ້ວວ່າອຸດົມວຽງຈັນຫັ້ນ ເຂົາໃຊ້ຊື່ແມ່ນຫຍັງແລ້ວ. ໂອເຄ ແລ້ວລະ ທີນີ້ນີ້ ໂອ້ ຜູ້ນີ້ນີ້ຊື່ວ່າ ມະຫາສິລາ ວີລະວົງ ທ່ານມະຫາສິລາ ວີລະວົງ ຜູ້ທີ່ຊ່ອຍ ຜູ້ທີ່ໜຶ່ງໃນຈຳນວນຄະນະບັນດິດຊຸດແລກທີ່ມາແຕ່ງ ມາຂຽນ ມາເຮັດພາສາລາວທີ່ເຮົາໃຊ້ໆກັນທຸກມື້ນີ້. ເຂົ້າໃຈບໍ່? ອັນນັ້ນແມ່ນໝູ່ ແມ່ນປູ່ຂອງໝູ່ຕຸຫຼໍ. ແກ ແລະແລ້ວຫັ້ນ ພວກເຂົາຈຶ່ງນັດກັນ ຕົກລົງກັນ ປະກາດເອກະລາດ 12 ຕຸລາ ປີ 1945. ແລ້ວກ່ອນຊິມາຮອດຕອນນີ້ ພະອົງ ຫຼືວ່າມະຫາອຸປະລາດເຈົ້າເພັດຊະລາດນີ້ ຈຶ່ງຂຽນໜັງສືໄປໃຫ້ນ້ອງຊາຍຜູ້ທີ່ຮຽນຈົບຈາກຝຣັ່ງມາຮອດຫວຽດນາມ ໃຫ້ເຊີນນ້ອງຊາຍຫັ້ນ ຜູ້ທີ່ມີຄວາມຮູ້ຄວາມສາມາດນັ້ນ ເຂົ້າມາ ເພື່ອປະກາດເອກະລາດ ລາວປົກຄອງລາວ. ທີນີ້ນີ້ ບັກຝຣັ່ງໄປຕຸ ໄປ ຕົວະໃຫ້ເຈົ້າຊີວິດຢູ່ຫຼວງພະບາງ ເຈົ້າສີສະຫວ່າງວົງຫັ້ນນະວ່າ ໂອ້ ເຈົ້າເພັດຊະລາດນີ້ຊິຄົມລົ້ມ ລະຊິມາເປັນເຈົ້າຊີວິດແທນພະອົງ ວ່າຊັ້ນ. ພະອົງກະເດືອດຮ້ອນ ເລີຍປົດເຈົ້າເພັດຊະລາດລົງ ລະເຈົ້າເພັດຊະລາດໄດ້ຮັບໜັງສືເຊັ່ນນັ້ນແລ້ວ ຈຶ່ງບອກໃຫ້ຄະນະລາວອິດສະຫຼະວ່າ ເຮົາບໍ່ມີໜ້າທີ່ຕຳແໜ່ງຫຍັງແລ້ວ ໃຫ້ພວກເຈົ້າເຮັດຊະ. ໂອເຄ ແລ້ວຫັ້ນ ຕອນນີ້ນີ້ ພວກລາວອິດສະຫຼະຈຶ່ງປະກາດເອກະລາດ. ແລ້ວຕອນເຈົ້າສຸພັນນະວົງມາ ແມ່ນໃຜເປັນຄົນໄປຮັບພະອົງ? ແມ່ນສອງຄົນສຳຄັນໆຢູ່ໃນຫັ້ນ. ໜຶ່ງ ແມ່ນທ່ານ ອຸ່ນ ຊະນະນິກອນ ເຊິ່ງເປັນຫົວໜ້າ ອປລ ລາວເປັນລາວ ຢູ່ສະຫວັນນະເຂດ ແລະ ຄົນທີສອງ ເຊິ່ງແມ່ນຜູ້ຮອງ ກໍຄືນາຍພົນ ພູມີ ໜໍ່ສະຫວັນ. ແລ້ວຫຼັງຈາກນັ້ນມາ ເຂົາຈຶ່ງໄດ້ປະສົມປະສານ ແລ້ວພວກຝຣັ່ງກັບພວກເຈົ້າໆນາຍໆທັງຫຼາຍ ຫຼືວ່າພວກນິຍົມ ພວກຕ່າງຊາດທີ່ມາປົກຄອງລາວ ຈຶ່ງມີການຂ້າລ້າງຟັນແທງກັນ ແລະ ໄປສູ້ກັນຢູ່ທ່າແຂກ ກໍຄື 21 ມີນາຄົມ 1946 ແລ້ວເຈົ້າສຸພັນນະວົງຖືກຍິງຕອນໜີຂ້າມແມ່ນ້ຳຂອງ ແລ້ວພະອົງຈຶ່ງຖືກໄປປົວຢູ່ພຸ້ນ ແລະ ຢູ່ໃນປຶ້ມຂອງທ່ານ ອຸ່ນ ຊະນະນິກອນ ຈຶ່ງໄດ້ບັນທຶກເລື່ອງລາວທັງໝົດວ່າເຫດການເກີດຂຶ້ນມາເປັນແນວໃດຕອນແນວໃດ ແລ້ວຈຶ່ງເອົາພະອົງຫັ້ນໄປຮັກສາທີ່ເມືອງໄທ. ຈາກນັ້ນມາ ຝຣັ່ງກໍວ່າ ກູຊິເອົາອັນຊັ້ນຍົດຕຳແໜ່ງໃຫ້ສູ ແລ້ວສູກັບຄືນມາ ບໍ່ໃຫ້ໂທດສູ ຊິເອົາເງິນທັງໝົດທີ່ວ່າບໍ່ໄດ້ຈ່າຍໃຫ້ສູ ຕັ້ງແຕ່ສູໜີໄປຈົນມາໃນດຽວນີ້ ໃຫ້ສູພ້ອມ. ນັ້ນຈຶ່ງເຮັດໃຫ້ລາວອິດສະຫຼະສ່ວນຫຼາຍໜີມາ. ເມື່ອໜີມາແລ້ວ ທຸກຄົນຮູ້ບໍ່ວ່າ ທີ່ຕຸຫຼໍ່ເວົ້ານີ້ ຍັງມີອັນທີ່ວ່າຕຸຫຼໍ່ຢາກເວົ້າເພີ່ມ ກໍຄືແຜນຊ້ອນແຜນຂອງເຈົ້າສຸວັນນະພູມາ, ເຈົ້າເພັດຊະລາດ ແລະ ເຈົ້າສຸພັນນະວົງ ເພາະວ່າພວກເພິ່ນຮູ້ວ່າ ຖ້າບໍ່ເຮັດແທ້ໆ ຖ້າບໍ່ຫຼິ້ນແຜນຊ້ອນແຜນ ຈະບໍ່ໄດ້ ເພາະວ່າພະອົງ ຫຼືວ່າເຈົ້າສີສະຫວ່າງວົງນີ້ ສົ່ງລູກຊາຍໄປຮຽນ ລູກຊາຍຫັ້ນກໍແມ່ນລຸ້ນດຽວກັບພວກເຂົາສາມຄົນ ຕອນໄປໜ້າມົນ ໂຕດຳ ຄົນເຕ້ຍ ແຕ່ຕອນມາໜ້າຍາວ ຄົນຂາວ ຄົນສູງ ອັນນັ້ນວ່າແມ່ນພີ່ນ້ອງເຂົາ. ເຂົາກໍຮູ້ແລ້ວວ່າຝຣັ່ງເອົາຕົວປອມມາໃຫ້ເຂົາ. ນີ້ຈຶ່ງເປັນສາເຫດເສິກອ້າຍນ້ອງແມ່ນແບບນີ້ ເຂົ້າໃຈບໍ່? ບໍ່ແມ່ນເສິກອ້າຍນ້ອງ ແມ່ນເຈົ້າສຸວັນນະພູມາກັບອັນເຈົ້າສຸພັນນະວົງ ເຂົ້າໃຈບໍ່? ແມ່ນໃຜຮູ້ດີກວ່າຕຸຫຼໍ່? ຕຸຫຼໍ່ຄົ້ນຄວ້າສຶກສາວິໄຈອອກມາ ໂອເຄ ແລະ ແລ້ວຈາກຕົວນັ້ນ ຕຸຫຼໍ່ຍັງຂ້າມໜ້ອຍໜຶ່ງຢູ່ຕົງທີ່ວ່າ ຕອນປະກາດເອກະລາດຫັ້ນ ທຸງກາວົງເດືອນ ແມ່ນເຈົ້າສຸພັນນະວົງເປັນຜູ້ທີ່ຄົ້ນຄິດອອກມາ ຢູ່ໃນປຶ້ມຍັງລະບຸເຖິງຜູ້ທີ່ຫຍິບພ້ອມ ໂອເຄ ເພື່ອໃຫ້ທັນກັບມື້ປະກາດເອກະລາດ 12 ຕຸລາ ປີ 1945 ໂອເຄ ຖິ້ມໄວ້ຕົວນີ້ນະ. ຕອນນັ້ນຫັ້ນ ກາທຸງຊ້າງສາມໝາຍັງບໍ່ໂຜ່ອອກມາ. ພີ້ ຈົນມາ 2 ປີຕໍ່ມາ ຈົນມາຮອດປີ 1947 ຫຼັງຈາກເຈົ້າສຸພັນນະວົງຖະຫຼົ່ມ ຫຼືວ່າຕົບຕີກັບຝຣັ່ງຢູ່ທ່າແຂກ 21 ມີນາຄົມແລ້ວ 1946 ແລ້ວ. ຕອນນີ້ນີ້ຈຶ່ງມາເປັນຂີ້ຂ້າຂ້ອຍຂ້າສົມບູນໃຫ້ຝຣັ່ງ ແລ້ວຈຶ່ງເອົາທຸງກາຊັກສາມານີ້ນີ້ມາ ແຕ່ຢູ່ທາງຂອບແມ່ນທຸງຝຣັ່ງ ກໍຄືຢູ່ໃຕ້ອາລັກຂາຂອງຝຣັ່ງ. ນີ້ລະ ອັນພວກກາຊັກສາມາ ອັນສູຊິມາວ່າ ໂອ້ ມັນເປັນທຸງດຶກດຳບັນ. ສູໄປເບິ່ງຢູ່ເມືອງໄທພຸ້ນ ສູໄປຄົ້ນຢູ່ເມືອງໄທພຸ້ນ ຄັນສູຢາກຮູ້ວ່າຊ້າງສາມາຂອງສູມາແຕ່ໃສຫັ້ນນະ. ກູບັກຕູ້ຫຼອກຊົນເຜົ່ານີ້ ກູເວົ້າຄວາມຈິງ. ມີເງິນຫຼຽນ 1 ບາດ ຊ້າງສາມຫົວຢູ່ເມືອງໄທ ຂຽນເປັນພາສາໄທ ທຸກມື້ນີ້ຍັງມີ. ລະລວມໃສ່ຊ້າງສາມຫົວບັກໃຫຍ່ໆ ເຂົາເຮັດປານເຮືອນສອງສາມຕຶກພຸ້ນລະ ສອງສາມຊັ້ນຫັ້ນນະ ເຂົ້າໃຈບໍ່? ອັນບັກກອກກີ້ ມຶງບໍ່ຕ້ອງມາຕໍແຫຼຢູ່ນີ້. ກູບອກໃຫ້ມຶງເລີຍວ່າ ນຳໜ້າມຶງຫັ້ນບໍ່ຮູ້ຂີ້ໝາຫຍັງຊັ້ນນະ. ກູດ່າໝາຊີ້ແມ່ມັນນີ້ບໍ່? ມຶງນີ້ສົມໃຫ້ຄົນດ່າເທົ່ານັ້ນ. ມຶງອອກຄລິບແຕ່ລະຄລິບ ກູໄປອ່ານ ມີແຕ່ຄົນດ່າໝາຊີ້ແມ່ມຶງເທົ່ານັ້ນ. ຈົບເລື່ອງຂອງມຶງຫັ້ນນະ. ກູບໍ່ຕ້ອງເວົ້າຫຍັງຫຼາຍ. ດີບໍ່ດີ ກູຊິບລັອກມຶງ. ເມື່ອກີ້ກູຄິດຢູ່ ກູຊິບລັອກມຶງຫັ້ນນະ. ແຕ່ກູຢາກໃຫ້ມຶງໄດ້ມາຟັງອັນບັກມົ້ງຄືກູນີ້ນະ ທີ່ມຶງວ່າກູນີ້ບໍ່ແມ່ນຄົນລາວຫັ້ນນະ. ກູເວົ້າພາສາລາວໝາຊີ້ແມ່ມຶງ, ມຶງຮູ້ພາສາລາວທີ່ກູດ່າໝາຊີ້ແມ່ມຶງຢູ່ຫວາ? ກູດ່າເຕັມປາກກູນີ້ເປັນພາສາລາວໃຫ້ມຶງ ທີ່ວ່າມຶງອ້າງໂຕວ່າມຶງນີ້ເປັນຄົນລາວ. ກູນີ້ບໍ່ແມ່ນຄົນລາວຫັ້ນນະ ໝາຊີ້ແມ່ມຶງ. ບັດນີ້ມຶງດ່າພາສາກູໃຫ້ກູດູ ເປັນຄຳແບບນີ້ດູ. ພວກກາຊ້າງສາມໝາ. ໂອ້ ສະໃຈກູວ່າ. ເອົາ ບັດນີ້ນີ້ ເຮົາມາເວົ້າເຖິງໂຕນີ້ ຈາກປີ 1945 ຈົນມາຮອດປີ 1949 ຫັ້ນ ແລ້ວຝຣັ່ງເອົາເອກະລາດເຄິ່ງໜຶ່ງໃຫ້ ເພື່ອມາລໍ້ພວກລາວອິດສະຫຼະຢູ່ເມືອງໄທໄປ. ແລ້ວຕອນນັ້ນເອງ ຕອນນັ້ນເອງ ໄທກະພວກເສລີໄທ ຫຼືວ່າໄທສະຫຍາມ ຕອນນັ້ນຍັງເປັນສະຫຍາມ ສະຫຍາມຕອນນັ້ນຫັ້ນ ເຂົາບໍ່ສະໜັບສະໜູນພວກລາວອິດສະຫຼະແລ້ວ. ແຕ່ວ່າຈື່ນະ ການມາຂອງພະອົງ ຫຼືວ່າການມາຂອງເຈົ້າສຸພັນນະວົງຊຸດນັ້ນ ກ່ອນປະກາດເອກະລາດຫັ້ນ ແມ່ນໃຜສົ່ງພະອົງມາ? ຫຼືວ່າແມ່ນກ່ອນພະອົງມານີ້ ພະອົງໄປພົບໃຜ? ແມ່ນໄປພົບທ່ານປະທານໂຮຈິມິນກ່ອນ ແລ້ວທ່ານປະທານໂຮຈິມິນຈຶ່ງເອົາທະຫານອ້າຍເນາະ ຫວຽດນາມມານຳເພິ່ນ ແລ້ວຈຶ່ງເຮັດໃຫ້ນາຍພົນພູມິນ ນໍສະຫວັນ ບໍ່ຄ່ອຍພໍໃຈປານໃດ. ນີ້ຢູ່ໃນເນື້ອເລື່ອງປຶ້ມທີ່ບັນທຶກມີໝົດ. ໂອເຄ ແມ່ນທ່ານ ອຸ່ນ ຊານະນິກອນ ເປັນຄົນບັນທຶກນະ ເລື່ອງລາວ. ໂອເຄ ແລະແລ້ວຫັ້ນ ເມື່ອເປັນເຊັ່ນນັ້ນແລ້ວ ສະຫຍາມບໍ່ສະໜັບສະໜູນແລ້ວ. ທີນີ້ນີ້ ພວກເຮົາກໍຮູ້ວ່າ ເປັນຫຍັງເຂົາຈຶ່ງເອີ້ນວ່າສາມຊາດອິນໂດຈີນ. ສາມຊາດອິນໂດຈີນບໍ່ໄດ້ໝາຍເຖິງພວກກາຊັກສາມໝາ ຫຼືວ່າພວກລາຊະອານາຈັກລາວນີ້. ໂອເຄ ຕອນນີ້ນີ້ ລາຊະອານາຈັກລາວຍັງບໍ່ທັນສົມບູນ. ຈັກໜ່ອຍຊິມາຮອດຕອນສົມບູນໃຫ້ຟັງ. ແລະແລ້ວຫັ້ນ 1949 ເຈົ້າສຸພັນນະວົງຈຶ່ງຕັດສິນໃຈກັບທີມງານ ທີມລາວອິດສະຫຼະທັງຫຼາຍທີ່ຍັງເຫຼືອ ຈຶ່ງໄປ ອອກຈາກແຜ່ນດິນໄທຍ່າງ ພໍຕົກນ້ຳຂອງ ຂ້າມນ້ຳປັບ ຍ່າງຈາກຫັ້ນໄປປະເທດຫວຽດນາມ. ເຫຼືອແຕ່ເຈົ້າເພັດຊະລາດຢູ່ຫັ້ນ. ແລະແລ້ວຫັ້ນເພິ່ນໄປແລ້ວ ຕອນຫຼັງຈາກເພິ່ນໄປຮອດປັບ ປະທານໂຮຈິມິນກໍເອີ້ນເພິ່ນໄປແລ້ວ ໄປພົບແລ້ວ ແລ້ວເຮັດໃຫ້ພວກຄະນະລາວອິດສະຫຼະຫຼາຍຄົນໄດ້ບັນທຶກອີກ ຫຼາຍຄົນນະ. ຕອນນີ້ຕຸຫຼໍ່ມາເວົ້ານີ້ ຕຸຫຼໍ່ບໍ່ເອົາປຶ້ມມາ ຍັງມີຫຼາຍຄົນບັນທຶກວ່າພວກເພິ່ນບໍ່ພໍໃຈອັນໃດຕໍ່ອັນໃດ ຍ້ອນຕອນນີ້ແມ່ນຕອນທ່ານໄກສອນ ພົມວິຫານ ໂຜລ່ອອກມາ ມີຕຳແໜ່ງ ບໍ່ເຄີຍຮູ້ທ່ານວ່າທ່ານມີປະສົບປະການ ມີຫຍັງເລີຍ ລະເລີຍໄດ້ມາເປັນອັນຂັ້ນລະດັບສູງວ່າຊັ້ນນະ ເຮັດໃຫ້ພວກລາວອິດສະຫຼະບໍ່ພໍໃຈ. ໂອເຄ ຕາມປຶ້ມບັນທຶກ. ໂອເຄ ແລ້ວຫຼັງຈາກຕອນນັ້ນຫັ້ນ ພວກເພິ່ນຈຶ່ງພະຍາຍາມເຂົ້າໄປທາງເໜືອຂອງສອງແຂວງ ຊຳເໜືອກັບຜົ້ງສາລີ. ໂອເຄ ແລ້ວຕໍ່ມາ ອ້າຍຝຣັ່ງວ່າ ກູນີ້ມີຍົນ ມີປືນໃຫຍ່ປືນນ້ອຍ ກູນີ້ເປັນມະຫາອຳນາດ ແມ່ນບໍ່? ບັກຫວຽດນາມ ມຶງກ້າສູ້ກັບກູບໍ່? ຄັນວ່າສູ້ກັບກູ ຄັນວ່າສູແພ້ ສູເປັນຂີ້ຂ້າກູ ຄັນວ່າສູຊະນະກູ ກູຊິເອົາອິດສະຫຼະໃຫ້ພວກມຶງ ກູຊິເອົາເອກະລາດໃຫ້ພວກມຶງ ວ່າຊັ້ນນະ. ໂອ້ ໄປດູຖູກເຂົາ ເມື່ອດູຖູກແລ້ວຈຶ່ງມານັດກັນຢູ່ເມືອງແທນ ເມືອງແທນນະ ທີ່ເຂົາເອີ້ນປັດຈຸບັນນີ້ເປັນດຽນວຽນຟູ. ດຽນວຽນຟູນີ້ເປັນບ້ານເມືອງປູ່ຍ່າຕາຍາຍຂອງຂ້າພະເຈົ້າ. ຂ້າພະເຈົ້າແມ່ນເຊື້ອສາຍໄທດຳ ນາມສະກຸນ ລໍວັນ ລໍວັນເຕີຫັ້ນນະ. ໂອເຄ ເຂົ້າໃຈບໍ່? ໂອເຄ ແລ້ວຍຸກນັ້ນລະທີ່ປູ່ເພິ່ນຈຶ່ງຍ້າຍຈາກດຽນວຽນຟູເຂົ້າມາລາວ ແລ້ວຈຶ່ງມາມີປູ່ລຸ້ນທຳອິດ ລະລຸ້ນທີສອງ ລະຈຶ່ງມາມີພໍ່ຂ້າພະເຈົ້າ ລະຈຶ່ງມີຂ້າພະເຈົ້ານີ້. ພວກຂ້າພະເຈົ້າເຊື້ອສາຍໄທດຳ ເຂົ້າໃຈ? ເອົາລະ ທີນີ້ຮູ້ແລ້ວຕົວະວ່າຫຼາຍພໍ່ພັນແມ່ອອກມາລະ ເຫັນບໍ່? ໂອເຄ ແລ້ວຫັ້ນສູ້ກັນ ຝຣັ່ງເສຍ ເມື່ອເສຍແລ້ວຫັ້ນນະ ຢູ່ໃນຍຸກ ຫຼືວ່າໃນເວລາທີ່ເຮັດກັນຫັ້ນ ສາມຊາດອິນໂດຈີນເຂົາຊ່ອຍກັນ ກໍມີການຊ່ອຍກັນ ໂອເຄ ກໍມີການຊ່ອຍກັນຕາມຢູ່ໃນປຶ້ມບັນທຶກຕ່າງໆ ແລ້ວຫັ້ນຈຶ່ງມີສັນຍາເຊີແນວຂຶ້ນມາ. ທີນີ້ນີ້ຈຶ່ງໄປເຊີແນວ ແລ້ວຈຶ່ງວ່າ ໂອເຄ ອັນພວກເຈົ້າຊະນະໝົດຂ້ອຍກໍຈິງ ແຕ່ວ່າພວກຫວຽດທາງໃຕ້ນີ້ເຂົາບໍ່ນິຍົມພວກເຈົ້າ ກະຊັ້ນເອົາເສັ້ນຂະໜານ 17 ແບ່ງພວກເຈົ້າ ຜູ້ມັກຝ່າຍຄອມມູນິດຢູ່ທາງເໜືອ ຜູ້ມັກເສລີປະຊາທິປະໄຕຢູ່ລຸ່ມ. 1 ປີຕໍ່ມາເປັນແນວໃດ? 1 ປີຕໍ່ມາ ຫົວໜ້າຂອງຫວຽດນາມໃຕ້ຖືກນາຍທະຫານໃຫຍ່ຂ້າຖິ້ມ. ບັກກໍຂີ້ບໍ່ຮູ້ຂີ້ຫຍັງຊ້ຳນະ ຂ້າຕຸລໍເວົ້າໂຕນີ້ນະ. ແລ້ວບັດນີ້ນີ້ ສ່ວນລາວ ສູໄປຢູ່ສອງແຂວງ ຖືກຕ້ອງຕາມສັນຍາເຊີແນວ. ລະ ລາຊະອານາຈັກລາວກໍວ່າ ຄັນຊັ້ນເຮົາບໍ່ຖືກກັນ ສູໄປຢູ່ຫັ້ນກ່ອນ ແລ້ວຫຼັງຈາກອັນນີ້ນະ ຈຶ່ງມາເຈລະຈາກັນ ນັ້ນແຫຼະ ແມ່ນບໍ່ລະ? ນັ້ນກໍຄືປີ 1954 ເກ ແລ້ວຫຼັງຈາກ 54 55 ເລີ່ມລະ ລາວລວມລາວຄັ້ງໜຶ່ງ ຕໍ່ມາ 2 ປີຕໍ່ມາ ບໍ່ໄປບໍ່ມາ ບໍ່ໄປບໍ່ມາ ແລ້ວຈຶ່ງໄປເຊີນເຈົ້າເພັດຊະລາດທີ່ເມືອງໄທຫັ້ນກັບຄືນມາ. ແມ່ນໃຜເປັນຄົນທີ່ເຊີນພະອົງ? ແມ່ນເຈົ້າສີສະຫວ່າງວົງ ຜູ້ທີ່ປົດເພິ່ນ ແລະ ເຮັດໃຫ້ເພິ່ນຕ້ອງໄດ້ໄປລີ້ໄພຢູ່ປະເທດໄທ ເຂົ້າໃຈບໍ່? ແລ້ວຫັ້ນແລ້ວ ພະອົງມາ ພະອົງຈຶ່ງບິນໄປພົບກັບນ້ອງຊາຍ ກັບຄະນະລາວອິດສະຫຼະ ຫຼືວ່າແນວລາວຮັກຊາດ ມີຮູບທັງໝົດ ມີພາບທັງໝົດ ເປັນລາຍລະອຽດ. ແລ້ວຫັ້ນ ພວກເຈົ້າສຸພັນນະວົງ ເຂົາຈຶ່ງເຂົ້າມາລວມກັນ ແລ້ວຈຶ່ງມີອັນ ລາວຊ້າຍ ລາວຂວາ ລາວກາງຂຶ້ນມາ ລາວສາມຝ່າຍ ຈົນມາຮອດຕອນນີ້ ໂອເຄ ແລ້ວພາກັນບິນໄປ ອັນສັນຍາກັນຢູ່ຫີນເຫີບຫັ້ນເດ ມີຄລິບວິດີໂອ ບໍ່ມີໃຜບັງ ອັນເອົາປິດບັງນະ ແຕ່ວ່າພວກກາສັກສາມານີ້ ຕ້ອງແມ່ນບັກຝຣັ່ງ ຕ້ອງແມ່ນຕ່າງຊາດ ແມ່ນບໍ່? ແລ້ວບັດນີ້ນີ້ ພໍເປັນອັນນັ້ນ ຕໍ່ມາຈົນມາຮອດປີ 1959 ໂອເຄ ມາຄັດໃສ່ບ່ອນນີ້ເລີຍນະ ກໍມີສູ້ລົບຕົບຕີຈົນມາຮອດປີ 1959 59 ໄດ໋ບັດນີ້ ເປັນແນວໃດ? ດູຖູກພະອົງ ເອົາເຄື່ອງຂອງພະອົງຫັ້ນລົງເຮືອສົ່ງໄປຫຼວງພະບາງ. ອັນທີ່ເຮັດໃຫ້ເພິ່ນເຈັບໃຈທີ່ສຸດ ກໍຄືເອົາຮູບຂອງເພິ່ນນັ້ນຕາກແດດ ປະຢູ່ເທິງຫຼັງຄາເຮືອ ໄປຮອດ ນັ້ນຈຶ່ງເຮັດໃຫ້ພະອົງສິ້ນພະຊົນ ຫຼືວ່າຕາຍຈາກໄປ. ແຕ່ວ່າບາບກຳມາ ທ້າຍເດືອນ 10 ຂອງປີ 1959 ເຈົ້າສີສະຫວ່າງວົງຕາຍຫ່າຊະ. ແລ້ວພວກຜຸຍຊະນານິກອນ ພວກໃຫຍ່ໆ ຄະນະລັດຖະບານ ພາກັນໄປສົ່ງສະການຂອງພະອົງ ແລະ ອັນນັ້ນມັນທ້າຍຂອງປີ 1959 ແລ້ວກອງແລຈຶ່ງລັດຖະປະຫານ ເຂົ້າໃຈບໍ່? ນີ້ລະ ແລ້ວຫຼັງອັນນັ້ນ 60 ແລ້ວນະ ແຕ່ວ່າອາເມລິກາທຸ່ມເງິນເຂົ້າໄປຫຼາຍສ່ຳໃດ? ຕຸເລາະຂາດແມ່ນຂາດຕົງນີ້ວ່າ ຫຼັງຈາກຝຣັ່ງໄປແລ້ວ ອາເມລິກາເລີ່ມເຂົ້າມາ 50 ປາຍ ຕຸເລາະຍັງມີເອກະສານຂອງພວກ CIA ບັນທຶກລຽບຮ້ອຍ ເຂົາມາກວດແນວໃດ ເຮັດແນວໃດ ມີພົນລະເມືອງ ມີຊົນເຜົ່າຫຍັງຢູ່ຫັ້ນ ໃຫຍ່ນ້ອຍຫຼາຍ ແລ້ວເຜົ່າໃດທີ່ວ່າຊິສາມາດເຮັດວຽກມີຫຍັງໄດ້ ມີຫຍັງ ເຂົາມາສືບໝົດແລ້ວ. ແຕ່ວ່າພວກເຈົ້ານາຍ ຄົນລາວລຸ່ມນີ້ ປົກຄອງປະເທດ ຫຼອກເງິນຂອງອາເມລິກາໄປເກືອບ 500 ລ້ານ. ອັນນີ້ແມ່ນຢູ່ໃນປຶ້ມບັນທຶກຂອງທ່ານ ໂມທະນາ ວິໄລສິດ. ທ່ານ ໂມທະນາ ວິໄລສິດ ເປັນນາຍທະຫານຄົນໜຶ່ງຢູ່ສະຫວັນນະເຂດ. ທ່ານບັນທຶກກ່ອນທ່ານຕາຍປີ 2011 ຢູ່ທີ່ປະເທດຝຣັ່ງເສດ ແລະ ຢູ່ໃນຫັ້ນຍັງມີການບັນທຶກນາຍພົນ ທອງລິດ ຈົກແບ່ງບຸນ ຜູ້ທີ່ເປັນນາຍພົນພາກ 5 ມາແຊເລື່ອງທັງໝົດ ຢູ່ໃນປຶ້ມຫົວນີ້ ຮາກສຸພານຸວົງກັບຊາດຜາເກີດ ວ່າພວກເຈົ້າໆນາຍໆຂ້າກັນແນວໃດ. ນີ້ລະ ເຫັນບໍ່? ແລ້ວສັນຍາ ອະນຸສັນຍາປີ 1973 ສັນຍາໂຕນັ້ນຫັ້ນ ແມ່ນລາວຝ່າຍຊ້າຍເປັນຄົນຂຽນ ຝ່າຍຂວາເປັນຄົນກວດ ແລ້ວມຶງໂງ່ເອງ. ແລ້ວຫຼັງຈາກເຊັນແລ້ວ ມຶງຈຶ່ງມາກໍ່ລັດຖະປະຫານ. ມັນບໍ່ຕ່າງຫຍັງກັບ 50 ປີນີ້ນີ້ ບໍ່ຕ່າງຫຍັງ. ແລ້ວເປັນຫຍັງຈຶ່ງເອົານາຍພົນວັງປາວ? ແລ້ວນາຍພົນວັງປາວຈຶ່ງມີບົດບາດສຸດຂອງລາຊະອານາຈັກລາວ. ມີແຕ່ນາຍພົນວັງປາວເທົ່ານັ້ນທີ່ສາມາດເຮັດເຮືອນໃຫ້ພະເຈົ້າແຜ່ນດິນຢູ່ໄດ້. ມີແຕ່ນາຍພົນວັງປາວເທົ່ານັ້ນທີ່ສາມາດເອົາເງິນຫັ້ນຊື້ເກືອພວກຊາກສາມໝານີ້ໄດ້. ມີແຕ່ນາຍພົນວັງປາວເທົ່ານັ້ນທີ່ຈ້າງພວກນັກບິນທະຫານ ບໍ່ວ່າທະຫານໄທ ເພາະວ່າພວກຫ່ານີ້ນີ້ ຢູ່ໃນຕົວເມືອງນີ້ ສະແຕັກແຕ່ເຫຼົ້າ ຫຼິ້ນແຕ່ຫີ ເຂົ້າໃຈບໍ່? ແລ້ວກໍແຍ່ງຕຳແໜ່ງກັນຢູ່ພາກສອງ. ເປັນຫຍັງຈຶ່ງມີຄົນໄທໄປຊ່ອຍ? ກໍຍ້ອນສູຊົ່ວ. ທີ່ສູສະເຫວີຍລາດໄດ້ 14 15 ປີນີ້ນະ ຍ້ອນມີນາຍພົນວັງປາວກັບໄທ. ບໍ່ຊັ້ນຫັ້ນນະ ແນວລາວຮັກຊາດຟາດເຂົ້າມາ ເສັດໝົດແລ້ວ ລອຍຂ້າມນ້ຳຂອງດົນແລ້ວ. ແລ້ວສູທຸກມື້ນີ້ ສູຍັງມາແຫກປາກວ່າສູນີ້ແມ່ນເສລີປະຊາທິປະໄຕ ເສລີຄວາຍຫ່າແດກສູຫຍັງ ມັນບໍ່ມີ. ກູຮູ້ຕາຍສູດີ. ມັນບໍ່ຕ່າງຫຍັງກັບບັກກອກກີ້ເອີຍ ບັກສຸນທະລາເອີຍ ບັກລິເຊີດເອີຍ ກັບພວກອັນເສລີຄວາຍ ເສລີໝາ ພວກພັນທະມິດກັບພວກອັນ ແມ່ນກໍອັນພັນທະມິດອາເມລິກາ USA ກັບຢູໂຣບຫັ້ນນະ ມາເວົ້າວ່າວັນທີ 28 ນີ້ ປະຊາຊົນຕ້ອງລຸກຂຶ້ນ ນ້ອງລູກຫຼານລຸກຂຶ້ນເດີ ປະທ້ວງເດີ ເຮັດຂຶ້ນໃນປ່າເດີ ວ່າຊັ້ນ. ໃນກໍໄຜ່ບໍ່ມີຫຍັງ ແມ່ນຕົວະ? ຕອນນີ້ໜ້າແຕກ ແມ່ນບໍ່? ໂອ້ໂຫ ພວກຜູ້ຫຼັກຜູ້ໃຫຍ່ເຂົາ ເຂົາໄປສະເຫຼີມສະຫຼອງ 80 ປີຢູ່ຫວຽດນາມ ທ່ານທອງລຸນໄປພຸ້ນ. ບັດນີ້ທ່ານນາຍົກລັດຖະມົນຕີມາອາເມລິກາ ມາທີ່ສະຫະປະຊາຊາດ ມາເວົ້າຄວາມຫັ້ນ. ສູເຮັດຫຍັງເຂົາໄດ້? ກູຖາມ ຮະ? ກູຖາມພວກໜ້າໂງ່ ທີ່ວ່າຕົວອັນພວກໜ້າໂງ່ອັນຢູ່ເມືອງລາວຫັ້ນນະ ຄືບັກສຸນທະລາມາເວົ້າ ຄັນວ່າຊິສົ່ງເງິນເຂົ້າໄປ ກໍຢ້ານເຂົາຕົ້ມ ເຂົາກໍຕົ້ມແທ້ລະ ສູໂງ່. ແລ້ວບັດນີ້ ຕຸເລາະ ຂໍຢຸດບ່ອນນີ້ກ່ອນນະ ມື້ໜ້າຊິເອົາມາເວົ້າ ອັນເປັນ ເອົາປຶ້ມມາອ່ານໃຫ້ຟັງ. ແລ້ວບັດນີ້ນີ້ ອັນໂຕໜຶ່ງທີ່ວ່າສຳຄັນ ສຳຄັນເດີ ແບັດເຕີຣີຂອງຕຸເລາະໃກ້ຊິໝົດລະ ຊິເອົາມາສະຫຼຸບຢູ່ຕົງນີ້ ວ່າ ເລື່ອງຂອງເລື່ອງຫັ້ນນະ ພວກກາຊາກສາມໝາຢູ່ໃນອາເມລິກາ ເວົ້າຊື່ໆໂລດ ຕົ້ນຕໍແມ່ນລາວລຸ່ມ. ຄັນວ່າທຽບໃສ່ຊົນເຜົ່າ ທຽບບໍ່ຕິດ ບໍ່ຕິດເລີຍ. ກໍມີຢູ່ດອກຊົນເຜົ່າລາວລຸ່ມນີ້ ມີບາງຄົນຕັ້ງໃຈແທ້ໆ ກໍເຮັດວຽກ ຕຸເລາະຮູ້ ຕຸເລາະຮູ້ ແຕ່ມີໜ້ອຍ. ຄັນຊິໄປປຽບໃສ່ຄົນມົ້ງບໍ ຫຼືວ່າຄົນມ້ຽນບໍ ຫຼືວ່າອັນນີ້ອັນນັ້ນຫັ້ນນະ ໂອ້ໂຫ ຄົນລາວ ລາວລຸ່ມ ບໍ່ຕ້ອງປຽບເລີຍ ປຽບເສຍໜ້າ. ເຂົາມີໂອກາດ ເຂົາຕັ້ງໃຈ ເຂົາເປັນຜູ້ແທນລາຊະດອນ ເຂົາເປັນ ໂອ້ໂຫ ເປັນຄອນເກຣສແມນ ແມ່ນຫຍັງ ເປັນເຊເນເຕີບັກຫຼາຍໆຄົນ ເປັນລໍເຢີ ເປັນທ່ານຜູ້ພິພາກສາບັກຫຼາຍໆຄົນ ມີຕະຫຼາດບັກໃຫຍ່. ໄອ້ພວກກາຊາກສາມຫົວລາວລຸ່ມຫັ້ນ ໂອ້ ບໍ່ມີຂີ່ມ້າ ບໍ່ມີຂີ່ມ້າ ໄດ້ແຕ່ອັນໄປຊື້ລົດເບັນມາຂັບ ແຕ່ກະເປົາແຫ້ງໝົດເທົ່ານັ້ນ. ຄືບັກກອກີ້ນີ້ ບັກກອກີ້ ໂອ້ໂຫ ກູໄປເບິ່ງອັນຄລິບ ໄປເບິ່ງອັນພາບມັນຫັ້ນນະ ມີຮອດເມີຊີດີ ມີຮອດ BMW ທຸກມື້ນີ້ມີບໍ່ລະ? ໂອ້ ຄັນວ່ານ້ອງນຸ່ງລູກຫຼານ ຫຼືວ່າຄົນລາວຢູ່ປະເທດລາວຍັງໄປເຊື່ອພວກກາສັກສາມານີ້ ໂອ້ ສູນີ້ຊິຫາບ່ອນຕາຍນະ. ໂຕຕອແມ່ນພວກຢູ່ເມືອງໄທຫັ້ນນະ. ສູເອີຍ ຢ່າໂງ່ຫຼາຍເຖາະ. ພວກນີ້ບໍ່ມີໃຜຫຼິ້ນນຳເຂົາ, ພວກນີ້ບໍ່ມີຊີວິດນຳເຂົາ. ຄືບັກນັກບິນວີລະບຸນ, ພວກນັກບິນເດີ ຊິເວົ້າຟັງ. ພວກນີ້ຕຸລໍເອີ້ນວ່າພວກຄາດຕະກອນ, ພວກນີ້ນະ ເຂົ້າໃຈບໍ່? ພວກນີ້ເນີ້ຍມັນບໍ່ມີຊີວິດນຳເຂົາ, ໜ້ອຍຄົນທີ່ວ່າຍັງມີລູກມີເມຍນຳເຂົາ. ບໍ່ຊັ້ນຖິ້ມຄົນນີ້ເອົາຄົນນັ້ນ. ບາງຄົນນະເຖົ້າຄືບັກວີລະບຸນດຽວນີ້ນະ ຮອດບໍ່ມີເຮືອນ ເຂົ້າໃຈບໍ່? ກິນເງິນລັດຖະບານຊື່ໆ ໝົດເທົ່ານັ້ນນະ. ແລ້ວຍັງໄປຕັ້ງອົງການຊັ້ນ ອົງການຊັ້ນ ມີແຕ່ບັກສອງບັກ ຄືບັກສຸນທະລານະ. ໂອ້ຍ ມັນນີ້ຢາກເປັນໃຫຍ່ເປັນນາຍ ມັນຮູ້ທຸກຢ່າງ. ແຕ່ຕຸລໍມາຟັງໂຕອັນທີ່ມັນເວົ້າ ແລ້ວຕຸລໍມາຕັດຄລິບຫັ້ນນະ. ອ້າວ ຄົນທີ່ຊ່ອຍອັນພວກຢູ່ນາໂພກັບອັນຢູ່ເມືອງໄທຫັ້ນນະ ພັດແມ່ນທ່ານນາຍພົນວັງປາວ. ເປັນຫຍັງບໍ່ແມ່ນທ່ານນາຍພົນສຸດໃຈ ຫຼືວ່າທ່ານນາຍພົນນີ້ນາຍພົນນັ້ນລະ? ຮະ ສຸດທ້າຍແມ່ນນາຍພົນວັງປາວອີກ. ອັນທີ່ວ່າສູດ່າກູບັກແມວນີ້ນະ ກູຊິບອກໃຫ້ສູຟັງ. ສູເຄີຍໄດ້ຍິນອັນພະຍາຕຸບີລີຟົງບໍ່? ພະຍາຕຸບີລີຟົງນີ້ເພິ່ນເປັນເຈົ້າເມືອງແມວແຫຼະ. ສູດ່າກູບັກແມວ. ກູບໍ່ແມ່ນເຊື້ອສາຍ, ເຊື້ອສາຍກູເປັນໄທດຳ. ຄັນສູດ່າແມວ ສູໄປດ່າພະຍາຕຸບີລີຟົງ, ສູໄປດ່ານາຍພົນວັງປາວພຸ້ນ ຜູ້ທີ່ມີບຸນຄຸນໃຫ້ສູ. ຜູ້ທີ່ເຂົາເລືອກປະເທດນີ້ ເຂົ້າໃຈບໍ່? ອາເມລິກາຂົນເຂົາມາ ບໍ່ແມ່ນໜ້າໝາຄືສູຫັ້ນ. ສູຫັ້ນ ງາໃດສຸກກິນງານັ້ນ ໝົດເທົ່ານັ້ນ. ຍັງມີບັກໃດທີ່ວ່າມາກ້າມາເຫົ່າອີກ? ຄັນວ່າສູຍັງໃຊ້ກາທຸງຊ້າງສາມານະ ກູບອກໃຫ້ສູ ສູບໍ່ຈະເລີນ. ທຸກມື້ນີ້ບັກອາເມລິກາກໍບໍ່ຮັບຮູ້ສູ. ສູມີແຕ່ໄປຍົວະໃຫ້ເຂົາ ເພື່ອວ່າຕົວະພໍກິນໄປວັນໆ ກໍເທົ່ານັ້ນ ກໍເທົ່ານັ້ນ. ແຕ່ກາທຸງວົງເດືອນ 195 ປະເທດຮັບຮູ້. ໂຕຕໍ່ແມ່ນຢູ່ພາກພື້ນເອເຊຍ ເພິ່ນຮັບຮູ້. ນຳໜ້າອັນພວກກາສັກສາມານີ້ ສູຢ່າໂຜປະເທດໄທ ແລະ ສູຢ່າໂຜວ່າສູເປັນນັກຕໍ່ສູ້ເພື່ອໄປກູ້ຊາດ. ສູຕາຍ ມີແຕ່ຕາຍກັບຕາຍ. ຄົນໄທ ລັດຖະບານໄທ ເຈົ້າໜ້າທີ່ໄທ ເຂົາຈ້ອງມອງສູ. ມື້ໃດສູໂຜ ຄັນເຂົາຮູ້ວ່າສູນີ້ແມ່ນຫັ້ນນະ ມີແຕ່ຕາຍ ຕາຍ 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 ເທົ່ານັ້ນ ເລື່ອງຂອງມັນຫັ້ນນະ. ສູລະວັງນະ ບັກດອນວິກ ລິເຊີດ ບັກຫົວລ້ານຢູ່ຄານາດາ ບັກກໍກີ້ ບັກລຳທອງ ອີດັອກເຕີບຸນທອນ ວັນລັງ ສູລະວັງນະ. ປະທານາທິບໍດີທຣຳບໍ່ໃຈດີນະສູ. ວິທີການທີ່ສູເຮັດນີ້ ໜຶ່ງ ສ້າງຄວາມປັ່ນປ່ວນ, ສອງ ກໍ່ການຮ້າຍ. ຄັນສູຖືກຄະດີ ຫຼືວ່າສູຖືກຈັບ ສົ່ງກັບໄປເມືອງລາວ ກູວ່າຄືຊິບໍ່ງາມປານໃດນະ. ໝົດ ກູເຮັດໄດ້ສ່ຳນີ້ໃຫ້ສູເທົ່ານັ້ນ. ສູຄິດວ່າ ສປປ ລາວ ເຂົາຊິຈົ່ງສູບໍ່ລະ? ມັນບໍ່ຕ່າງກັບຫຍັງກັບທີ່ສູຖິ້ມເຈົ້າຊີວິດຫັ້ນນະ. ສູວ່າສູຮັກພະອົງນີ້ ໂອ້ໂຫ ຮັກແທ້ຮັກວ່າ ແຕ່ສູເອົາຕົວລອດໄປຍອດດີ. ສູວ່າສູຮັກພໍ່ແມ່ພີ່ນ້ອງປະຊາຊົນລາວ ເພື່ອນຮ່ວມຊາດວ່າຊັ້ນ. ສູມາແຫກປາກນີ້ແຫກແທ້ແຫກວ່າ ແຕ່ພໍເຂົາຂໍເງິນດ້າມ 10 ດ້າມ 20 ຊື່ໆນະ ສູບໍ່ມີໃຫ້ ກະສູບໍ່ເອົາໄຫນ. ພາສາໄທເຂົາວ່າ ພວກຄຸນໄມ່ເອົາໄຫນເລີຍ ໄອ້ເຫ້ຍ. ໝົດເທົ່ານີ້. ອັນຂອງສູຫັ້ນນະ ເຂົ້າໃຈ? ຄົນລາວປັດຈຸບັນນີ້ຢູ່ປະເທດລາວ ຫຼາຍຄົນ ຕຸລໍເວົ້າອີກເທື່ອໜຶ່ງນະ ໝູ່ຂອງຕຸລໍນີ້ ລຸ້ນດຽວກັນ ຮຽນໜັງສືນຳກັນນີ້ ເວົ້າຊື່ໆໂລດວ່າ 85 ຫາ 90 ເປີເຊັນ ເຂົາມີຢູ່ມີກິນ ເຂົາມີຊີວິດທີ່ດີ. ລຸ້ນຂອງຕຸລໍນີ້ນະ ບໍ່ເຊື່ອໄປສືບໂລດ. ແຕ່ວ່າພວກທີ່ວ່າຂີ້ຄ້ານມັກງ່າຍ ໄປຄ້າຢາບ້າ ກິນຢາບ້າ ພວກນີ້ນີ້ ຊິເອົາຫຍັງມາດີນຳເຂົາໄດ້? ຮະ? ລ້ຽງໂຕມັນບໍ່ໄດ້. ຄືບັກກອກກີ້ນີ້ ສູບຢາຊະ ປູ້ ຊະ ຄວັນນີ້ ບັກກອກກີ້ເກືອບຫາຍ. ໂອ້ ຄັນເວົ້າມາແລ້ວນີ້ ກູບໍ່ຮູ້ໄດ໋ວ່າ ເປັນຫຍັງບັກກອກກີ້ ມັນຊົ່ວເຖິງຂັ້ນວ່າຂ້າໂຕເອງຂະໜາດນັ້ນນະ. ສູບຢາແມ່ນຫຍັງ ແທນທີ່ວ່າເຂົາສູບທຳມະດາ ອັນນີ້ໄປສູບໄຟຟ້າ ໂປ້ງ ວ່າຊັ້ນ ມັນຊິຫາຍໂຕເລີຍ. ຈັກໜ້ອຍນີ້ຈະໂປ້ງ. ຈັ່ງໃດບັກກອກກີ້ຊິຫາຍໂຕເລີຍລະ. ເບິ່ງເດີ ເບິ່ງເດີ ບໍ່ເຊື່ອເບິ່ງໄປໂລດ. ມັນສູບໄປສູບມານີ້ ໂປ້ງ ຫາຍໂຕໄປເລີຍ. ໂອ້ ມື້ນີ້ອາກາດ ໂອ້ ສຸດໂຄດສວຍ. ນີ້ ພວກເຈົ້າເຫັນບໍ່? ໂອ້ໂຫ ນີ້ ເບື້ອງທີ່ວ່າຕາເວັນຕົກ ບັກກອກກີ້ ຕອນໃດມຶງມີຄືກູ ມຶງຈຶ່ງມາສະລະແໜ່ ໂອເຄ? ຄັນມຶງບໍ່ມີຄືກູນະ ມຶງຍິ້ມບໍ່ໄດ້ຄືກູ. ນີ້ ນີ້ ເພາະຟັນມຶງຫັ້ນນະ ແຖວນີ້ໄປຈົນສຸດຫັ້ນນະ ຫາຍໝົດລະ. ແລ້ວກໍບັກສຸນທະລາ ຂ້ຽວເຫຼັ້ມໜຶ່ງຢູ່ທາງໜ້ານີ້ ຫາຍໄປລະ ຍັງບໍ່ມີເງິນໄປໃຊ້. ຄັນກູແມ່ນສູນະ ຄັນວ່າຂ້ຽວເປັນຄືສູນະ ໂອ້ ກູບໍ່ມາເວົ້າແລ້ວ ມັນຂາຍຂີ້ໜ້າ ເຂົ້າໃຈບໍ່? ມາອວດໂຕວ່າໂຕເອງນີ້ລ່ຳລວຍແມ່ນບໍ່? ຫ່າແດກສູ. ກູນີ້ເປັນຄົນຫາເຊົ້າກິນຄ່ຳ ກູຍັງໃສ່ເສື້ອທຳມະດາຊື່ໆ ກູຍັງບໍ່ໄດ້ໃສ່ແບຣນເນມຄືສູ. ໂອ້ ສູ ຂອງສູນີ້ແບຣນເນມ ຕົວະແມ່ນກາຊັ້ນສາມມາ ໜຶ່ງ ສອງມານີ້ ໄນກີ ໂອ້ ໃສ່ເສື້ອຜ້ານີ້ຕ້ອງແບຣນເນມ ໃສ່ແຫວນອີກ. ກູຄືບໍ່ໃສ່. ໂອ້ຍ ບັກກອກກີ້ນີ້ໃສ່ຄໍນີ້ມີພ້າອີກ. ຍິງເຂົ້າບໍ່? ກູຖາມກ່ອນ ມຶງຢາກເອົາມາໃຫ້ກູລອງບໍ່? ໃສ່ຄໍໃສ່ພ້າບັກໃຫຍ່ ນີ້ ມຶງຕ້ອງເອົາໂຕໃຫຍ່ກວ່ານັ້ນ. ຄຳວ່າມາໃຫ້ກູລອງຫັ້ນນະ ບາງເທື່ອຊິຍິງບໍ່ເຂົ້ານະ. ກູຮູ້ວ່າພວກກາສັກສາມານີ້ມັກແທ້ໆ ເອົາພ້າມາໃສ່ໂຕສູນີ້ ກັບອັນໃສ່ແຫວນ. ໂອ້ ເຮັດຄືຄົນລວຍແທ້ ແຕ່ວ່າກະເປົາແຫ້ງ. ເອົາ ເຮົາມາພົບກັນສ່ຳນີ້ ສຳລັບຄລິບນີ້ນະ. ຕຸເລາະ ຂອບອົກຂອບໃຈ 32 ຄົນ 31 32 ຄົນເບິ່ງໃນນະ. ແລ້ວຕຸເລາະຂອບໃຈນຳໝູ່ໆ ແລ້ວກະຄົນທີ່ຕິດຕາມຕຸເລາະ ເຖິງຕຸເລາະບໍ່ຮູ້ພວກທ່ານ ທັກທາຍກັນນະ. ແຊຄລິບຂອງຕຸເລາະໃຫ້ຄົນລາວເຮົາໄດ້ຮູ້ກັນ ແລະ ຕຸເລາະເຊື່ອໄດ້ວ່າ ທັງຜູ້ຫຼັກຜູ້ໃຫຍ່ຢູ່ລາວ ຫຼືວ່າຜູ້ຫຼັກຜູ້ໃຫຍ່ຢູ່ອາເມລິກາ ທຸກຄົນຕິດຕາມຕຸເລາະຢູ່ນະ. ໄດ້ຍິນຢູ່ລະ ໄດ້ຍິນວ່າຜູ້ໃດເວົ້າແນວໃດໃຫ້ຕຸເລາະນະ ສ່ວນຫຼາຍກະເວົ້າດີຫັ້ນລະ. ຕຸເລາະຂອບໃຈ ຕຸເລາະຂອບໃຈ. ກະວ່າຄືຊິຫຼາຍປີເຕີບ ຄັນວ່າຊິມາເມືອງລາວ ເພາະວ່າຕອນນີ້ກຳລັງບຸກເບີກທີ່ດິນຢູ່. ເພາະຕອນດິນຕອນນີ້ນີ້ ເມື່ອກ່ອນນີ້ເຂົາບໍ່ເຄີຍປູກຝັງ ເຂົາມີແຕ່ລ້ຽງງົວ ແລະຕໍ່ມາເຂົາກໍລ້ຽງມ້າ. ອັນນີ້ແມ່ນ ແມ່ນອັນຫົວມ້າ ເວົ້າບໍ່ໄດ້ ບາງເທື່ອຊິໄດ້ເຮັດຫົວອັນກັນ ຫຼືວ່າກັນພວກກາສັງສາມາ ຢ້ານພວກມັນໂພດ ຄືບັກກອກກີ້ເວົ້າ ກູມາໄດ້ 2 ປີນີ້ນີ້ ໂອ້ ລັດຖະບານລາວຢ້ານກາຊ້າງສາມຫົວວ່າຊັ້ນ. ຮ່າ ມຶງຢ້ານກາທຸງວົງເດືອນ. ໂຕນີ້ແມ່ນຄວາມຈິງ. ອັນບັກນີ້ບັກນັ້ນນີ້ ໂອ້ໂຫ ເຮັດຫຼາຍຢ່າງນະ. ເອົາແບບຊີ້ ຕຸລໍຊິໄດ້ລາຈາກກ່ອນ ເຫຼືອອີກສີ່ ແບັດເຕີຣີເຫຼືອອີກສີ່ກໍຈົບລະ. ພໍດີຄຳຊິໄດ້ໄປອັນເກືອເປັດເກືອໄກ່. ໂອເຄ ກິນນ້ຳກ່ອນບາດໜຶ່ງ. ເອົາ ຂໍໃຫ້ທຸກຄົນໂຊກດີນະ ແລ້ວກໍມີສຸຂະພາບເຂັ້ມແຂງ ຕັ້ງໃຈ ຢ່າໄປອັນ ຄັນມີນ້ອງມີນຸ່ງ ມີໝູ່ມີຄູ່ ມີເພື່ອນມິດ ຄັນຮັກເຂົາຫັ້ນນະ ເຕືອນເຂົາ ຢ່າໄປເຊື່ອພວກກາຊ້າງສາມໝາ ເຊື່ອຕຸລໍເພ. ພວກເຈົ້າເຊື່ອຂ້ອຍໂລດວ່າ ພວກເຈົ້າເຊື່ອຂ້ອຍນີ້ ບໍ່ເສຍຫຼາຍ ບໍ່ເສຍຫຼາຍ ແຕ່ພວກເຈົ້າໄປເຊື່ອພວກນີ້ເສຍຫາຍນະ. ເຊື່ອຂ້ອຍນີ້ເສຍບໍ່ຫຼາຍ ແຕ່ໄປເຊື່ອພວກນັ້ນເສຍຫາຍ ຫາຍເລີຍນະ ຫາຍເລີຍນະ. ໂອເຄ ເອົາລະ ເອົາ ເທົ່ານີ້ ຂໍໃຫ້ທຸກຄົນໂຊກດີ ໂຊກດີ ໂຊກດີ ສະບາຍດີ.